ສະບາຍດີອ້າຍຄຳນ້ອຍ. ສະບາຍດີ. ໂອ້ໂທ້ ພີ່ນ້ອງ ພີ່ເສກໂລໂຊເຮົາໂພນເນາະ ປາດໂທ້ ຜົມຍາວແລ້ວເນາະ. ເອີ ຜົມຍາວ. ໂອ້ ຈະໄດ້ໄປນັ້ນກ່ອນ ຊື້ມີດແຊມມາຕັດໃຫ້ກ່ອນ. ຕັດ ຕັດໃຫ້ມັນດີ ແລ້ວກໍລະຂູດໝົດນີ້ແດ່. ເອີ ໄປໃສໄດ້ ໄປໃສມາ? ໄປໄກເຕີບເນາະ. ໄປມັນໄກເຕີບ. ເຂົ້າຍັງກິນມີຢູ່ບໍ່? ເອີ ລູກບໍ່ມີເຂົ້າໝົດແລ້ວ. ມີເຂົ້າ. ເພິ່ນກໍມາຫາພວກເຮົາ ພີ່ນ້ອງເອີຍ ນີ້ ຕົ້ມໝີ່ຕົ້ມຫຍັງ. ມື້ນີ້ຈະບອກບ່າວຄຳນ້ອຍເຮັດວຽກ ພີ່ນ້ອງເອີຍ. ແນ່ ແນວນີ້ ໃຫ້ອ້າຍຄຳນ້ອຍລາວອະນາໄມເຮືອນແມ່ຈັນຕາລີເດີ. ອະນາໄມອອກໝົດ ແລ້ວອັນນັ້ນເບິ່ງ ແປງມາເດີ ອັນນັ້ນເດີ. ຜູ້ໃດເຮັດໂປດອັນນັ້ນນະ? ຜູ້ໃດເຮັດໂປດ? ອີນູນແຫຼະ. ອີນູນ? ນູນກັບອີຊົງແດ່. ເອີ ອີຊົງ ຊົງ ແຕ່ສະໄໝຊົງນະ ພີ່ນ້ອງເອີຍ. ບັດນີ້ແມ່ ຊົງ ແດ່ກັບອັນ ອີນູນແດ່. ຊິເອົາອັນນັ້ນ ເອົານ້ຳມາຕອກເອົາ ພີ່ນ້ອງເອີຍເນາະ. ນີ້ ໄດ້ດອກນະ ມັນເລິກປູທ່ອນຊະແຫຼະ. ບັດນັ້ນຊິ ແນ່ ອະນາໄມອ້ອມ ແລ້ວກະທາງອ້ອມເດີ ມື້ນີ້ເດີ. ໄປປ່າກໍໄປບໍ່ມົມແລ້ວ ເຮັດແນວໃດ? ອັນນີ້ນີ້ຊະໄດ ອັນໄຟນີ້ເກັບຊັກບໍ່ໄດ້ແລ້ວນີ້. ເອີ ຊັກບໍ່ໄດ້ ເພາະມັນໝົດແລ້ວ ນະ. ນີ້ ໂອ້ໂທ້ ຢ່າລືມເດີ ອັນອະນາໄມອ້ອມນີ້ ອັນແບັດພາວເວີແບັງເສຍແລ້ວນີ້ ໂຕຊັກແບັດນະເສຍແລ້ວ. ເສຍແລ້ວ ນະ. ເດີ ຄັນຢາກໄດ້ອັນໂຕຊັກໄຟນີ້ ຫານຳອີພໍ່ລະ ອະນາໄມອອກເບິດເດີ. ຊິເອົາຜ້າມາໃຫ້ເດີ. ນີ້ ພີ່ນ້ອງເອີຍ ມາເບິ່ງເນາະ ເພາະວ່າ ຜ້າບັກຄຸກເຂົ້າດີໆນີ້ ຟັນອັນນີ້ດີກວ່າ. ເອີ ຟັນອ້ອມ ມາເອົາສຽມກໍໄດ້ນະ ຊັກ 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 ຊັກ. ເອົາສຽມກໍໄດ້ ຊັກ ຊັກໄປ. ປ້າ ເອົາຈົກບໍ່? ເອົາຈົກເສຍເອົາບໍ່? ຫຼືວ່າ ຜ້າກໍໄດ້ພີ່ນ້ອງ ນີ້ມັນຍາມແລ້ງເນາະ ມັນຊິໄວເດ້. ເອົາຜ້າມາທາງ ທາງເບິ່ງ ຊິໄປຊື້ຜ້າໃຫ້ເພິ່ນກ່ອນ. ອະນາໄມມັນໝົດເດີ. ແນ່ ເຄືອອັນນີ້ນະ ໄປຕັດລຸ່ມອອກໝົດເດີ ບໍ່ໃຫ້ມັນນັ້ນເດີ. ແນ່ ໂອ້ຍ ມາຢູ່ກະ ຢ່າ ໄຟນີ້ບໍ່ດັງແມ່ນີ້ ບໍ່ນຶກໄຟໄໝ້ເຮືອນໃດ. ໄຟໄໝ້ເຮືອນກໍບໍ່ດັງເດີ. ແນ່ ເຮົາທາງລົງລຸ່ມແລ້ວ ອີພໍ່ຊິຕໍ່ອັນນ້ຳມາໃຫ້ອາບເດີ ອາບແນວນີ້ ພໍເຂົ້າຫ້ອງນ້ຳກະ ໂອ້ຍ ອວຍ ພີ່ນ້ອງເອີຍ. ນີ້ ຍາແມ່ເຮົາຕັ້ງໃຫ້ບັກງາມໆ ບໍ່ພາກັນຮັກສາ. ເອົາ ບາດນີ້ຊິໃຫ້ອະນາໄມອອກໝົດກ່ອນ ງາມ ພີ່ນ້ອງເອີຍ ພຸ້ນນະ. ໂອ້ໂທ້ ສະຫວັນຊັ້ນຟ້າ ພີ່ນ້ອງເອີຍ ພຸ້ນນະ ທ່ຽວຊົມພາບບັນຍາກາດ. ເອີ ໃຫ້ແມ່ກຽມໄວ້ ຢາກຕິດຕົ້ນລາວເນາະ ທຸກຍາກລຳບາກ ຄ່ອຍເປັນຄ່ອຍໄປນະລູກເອີຍ ອົດທົນ. ໂດຍ ພໍ່ ສູ້ໆ ພໍ່ເອີຍ. ຈັ່ງຊີ້ແຫຼະ ທຸກຢ່າງມັນໄປຕາມການເວລາ ພໍ່ເອີຍ ແມ່ເອີຍ ເນາະ. ຈັ່ງໃດກໍເບິ່ງລູກເບິ່ງຫຼານ ເບິ່ງນ້ອງເຕົ້າຖ້າໃຫ້ລູກເດີ ພໍ່ເດີ. ລູກຈະສ້າງເນື້ອສ້າງຕົວສຳເລັດມື້ໃດ ລູກກໍຊິກັບຄືນໄປຊ່ວຍພໍ່ແມ່ເດີ ພໍ່ແມ່ເດີ. ອົດທົນສູ້ໄປນຳກັນ ພໍ່ເອີຍ. ພໍ່ສົ່ງໃຫ້ແມ່ເບິ່ງ ອັນແມ່ໃນການດູແລ ແລ້ວກະຂອງແມ່ບ່າວບຸນນຳ ພີ່ນ້ອງ ໃນການທີ່ວ່າດູແລນ້ອງເຕົ້າ ບາງຄັ້ງກະມີຄວາມຈົນນ້ຳຕາຕົກ ພີ່ນ້ອງເອີຍເນາະ. ຖືວ່າແບບຕົ້ນຊາດ ພີ່ນ້ອງເອີຍ. ຄັນວ່ານາງເຕົ້າວ່າຊິເມືອປະນະ ມີບາງຄັ້ງເນາະ ມີບາງຄັ້ງເຮົາເອົາເດັກນ້ອຍ ເອົາທີມງານ ເອົານາງລີ ເອົາຈູນີໄປຢາມຫັ້ນນະ ແລ້ວນ້ອງເຕົ້າລາວຈະ ຄວາມຄິດລາວຈະຟື້ນຫັ້ນນະ ພີ່ນ້ອງ. ລາວຄິດຢາກໄປປະແມ່ ບ່າວນຳໄຫ້ ພີ່ນ້ອງເອີຍ. ນີ້ແຫຼະ ບ່າວນຳຈຶ່ງບໍ່ຢາກໃຫ້ເຂົາພົບກັນ ພີ່ນ້ອງ ເພື່ອອະນາຄົດຂອງນ້ອງເຕົ້າ. ພົບແລ້ວປ່ຽນເລີຍ ພີ່ນ້ອງເອີຍ. ບໍ່ເອົາເນາະ ບໍ່ເຮັດແລ້ວແນວນັ້ນນະ ອົດທົນ ສູ້ເພື່ອການສຶກສາ. ອັນນີ້ນີ້ຢ່າລືມເດີ ອະນາໄມ ອີພໍ່ຊິເບິ່ງໄດ໋ ຄັນບໍ່ອະນາໄມດີ ອີພໍ່ກໍຊິບໍ່ຊື້ອັນຢາກໄດ້ໃຫ້ເດ້ ອັນສາກໄຟນະເດີ. ໄຟກັບໄຟຟ້າ. ໄຟຟ້າຊ່ຳນີ້ແຫຼະ. ໂດຍ ຫັ້ນ ປະຫັ້ນ ຍັງ ໂອ້ ອັນນັ້ນບໍ່ໝົດ. ໂດຍ ໂດຍ ແມ່ນໆ ໃນວັນນັ້ນບໍ່ໝົດແທ້. ບໍ່ໝົດ. ຊາກປະ ຊາກປະ ຊາກປະ. ເອົ້າ ຄືວ່າເໝັນຂີ້ຢູ່ນີ້ນະ ເໝັນຂີ້ມາແຕ່ໃສເນາະ? ອັນ ລູກໄປຂີ້ຢູ່ໃສ? ບໍ່ຮູ້. ບໍ່ ບັດລູກປວດຂີ້ນະ ລູກປວດຖ່າຍ ລູກຖ່າຍແລ້ວນີ້ ເກີບນີ້ປົດຢູ່ນອກເດີ ປົດຢູ່ນອກ ແລ້ວກໍຍ່າງເຂົ້າ ແລ້ວເອົານ້ຳລ້າງດີໆເດີ. ຕົວເອງໄປແລ້ວເອົາເກີບໄປ ແລ້ວກໍບໍ່ລ້າງດີນະ ອຸ້ຍ ເໝັນຂີ້ດຽດ. ເກີບປະຢູ່ນອກເດີ. ຕື່ມຈັກໜ້ອຍກໍໄປກິນເຂົ້າ ແລ້ວກິນເຂົ້ານີ້ແຕ່ລະມື້ ລາວກິນໄດ້ເດີປີໂປ້ນີ້. ຫຼາຍ ປີໂປ້ອັນນີ້ຖືວ່າເຮົາອອກຕະຫຼາດເນາະ ຖືວ່າທາງແມ່ຍ່າເຮົາ ພີ່ນ້ອງເອີຍເນາະ ຖືວ່າອອກຕະຫຼາດມາກໍຖືວ່າສົ່ງເງິນມາໃຫ້ພວກເຮົາໄດ້ອອກຕະຫຼາດ ພີ່ນ້ອງ ກໍ ໂອ້ ໄດ້ຢູ່ໄດ້ກິນ ຂອບອົກຂອບໃຈ ຂອບບຸນຂອບຄຸນເນາະ ພີ່ນ້ອງເນາະ. ຖືວ່າໄດ້ລົງທາງຊ່ອງໃຫຍ່ ພີ່ນ້ອງເອີຍ ໄປຮັບຊົມນຳກັນໃນອັນນັ້ນເນາະ ໃນແຕ່ລະໄລຍະ ພີ່ນ້ອງເອີຍ. ດີໃຈທີ່ຜູ້ໃຫຍ່ອຸປະຖຳຄ້ຳຊູ ພີ່ນ້ອງ. ບາງຄົນບາງທ່ານວ່າ ຫຍັງເກາະ ອັນ ໜ້ອຍດຽວ ພີ່ນ້ອງ ມີແຕ່ຜູ້ໜຶ່ງສອງຄົນນັ້ນແຫຼະ ວ່າເປີດບໍລິຈາກ ກິນແຕ່ຕົວເອງ. ຄັນແມ່ນຄົນມີສະໝອງ ພີ່ນ້ອງ ມັນກໍຊິຄຶດເນາະ ຄົນບັກຫຼາຍໆ. ຄັນວ່າຫຍັງເກາະ ເປັນຂໍທານໃນສື່ອອນລາຍວ່າຊັ້ນ. ເອົ້າ ມັນບໍ່ກ່ຽວ ພີ່ນ້ອງເອີຍ ເຮົາເປັນຂໍທານເນາະ. ໂອ້ຍ ຟ້າວສູບຢາ ເປັນຂໍທານ ເຮົາກໍທານເພື່ອໃຫ້ຄົນໄດ້ກິນ ບໍ່ແມ່ນເຮົາຂໍທານກິນເພື່ອເຮົາຜູ້ດຽວ. ເຮົາຄຶດໄປຄຶດມາກໍເປັນສ້າງບຸນຫັ້ນແຫຼະ ພີ່ນ້ອງ. ບ່າວບຸນນຳກໍຄຶດວ່າບ່າວບຸນນຳສ້າງບຸນ ຈະວ່າຂໍທານກໍຢ່າ ແຕ່ການຂໍທານນັ້ນ ບ່າວບຸນນຳກໍມາລ້ຽງດູຜູ້ຄົນທີ່ອຶດຢາກຫັ້ນແຫຼະ. ຂໍທານແບບຊ່ວຍເຫຼືອ ພີ່ນ້ອງເອີຍເນາະ. ທາງອັນນີ້ເບິດແລ້ວ. ແລ້ວຕໍ່ນ້ຳມານີ້. ນ້ຳນີ້. ແມ່ນ ແນ່ ຕົ້ນອັນນີ້ລູກປ້ຳແມ. ປ້ຳ ປ້ຳ ບໍ່ປ້ຳແຫຼະ. ເອົາ ບໍ່ປ້ຳມັນນັ້ນ ໂອ້ ແນ່ ມັນຊິລົ້ມທັບເຮືອນເຮົາ ໂອ້. ບໍ່ປ້ຳນະ ຂໍອີ່ພໍ່ບອກ ອີ່ແມ່ບອກວ່າບໍ່ປ້ຳ. ຜູ້ໃດ? ອີ່ພໍ່ໃດ? ໂດຍເຈົ້າ ອັນນີ້ວ່າບໍ່ປ້ຳ. ເອົ້າ ອັນນີ້ບອກໃຫ້ປ້ຳແລ້ວ. ປ້ຳກໍປ້ຳ. ຕັ້ງພື້ນນະ. ແມ່ນ ເບິ່ງປ້ຳແລ້ວເຮົາຍູ້ນຳກັນ. ປ້ຳແລ້ວເຮົາຍູ້ໄປ ເບິ່ງດີໆເດ້ນີ້ ພີ່ນ້ອງເອີຍ. ໂອ້ ຈະໄດ້ໃສ່ເຊືອກຂຶ້ນ ເອົາເຊືອກມັດລາກກ່ອນ ລາກລົງທາງນີ້ເອົາ. ຄຳນ້ອຍບາງເທື່ອກໍຜີບ້າ ບາງເທື່ອກໍດີໄປຈັ່ງຊີ້ແຫຼະ ພີ່ນ້ອງເອີຍ. ຄຳນ້ອຍເອີຍ ມາ ລົງໄປກິນເຂົ້ານຳອີ່ແມ່ໄປພຸ້ນ ອີ່ແມ່ຢູ່ລຸ່ມ. ເພາະວ່າແບ່ງ ແຕ່ລະມື້ຄັນຄຳນ້ອຍບໍ່ມາກິນເຂົ້ານຳບ່າວບຸນນຳ ກໍແບ່ງຢູ່ລຸ່ມເນາະ ໄປຫາແມ່ເພິ່ນ ແມ່ເພິ່ນກໍ ອັນນັ້ນມັນອອກມັນໝົດເດີ. ອອກມັນໝົດແນ່ ຮັກສາເບິ່ງ ບ່າວບຸນນຳຈະພາລາວເຮັດ ພີ່ນ້ອງເອີຍເນາະ. ອໍ ໝົດແລ້ວກໍຊິຕໍ່ນ້ຳມາໃຫ້ ອາບນ້ຳເນາະ ຢູ່ນີ້ເລີຍເນາະ. ດັງໄຟອັນນີ້ແຫຼະ ດັງໄຟນຳກັນ. ອັນນີ້ນະ ບໍ່ດັງແລ້ວນີ້ ຂີ້ຢ້ານເດ້ ເຫັນບໍ່ ມັນຂຶ້ນໄມ້ເນຍ. ເບິ່ງ ເຮົາເອົາແນວນີ້ບໍ? ແນ່ ແນວໃດ ແນວໃດ ອ້າຍຄຳນ້ອຍກໍບໍ່ໄດ້ລ້າງ ບໍ່ໄດ້ລ້ຽງເປັດລ້ຽງໄກ່ນະ. ເຮົາມ້າງຕົວນັ້ນອອກອັນໜຶ່ງ ແລ້ວເຮົາເຮັດເຮືອນຄົວຫັ້ນເລີຍບໍ? ເນາະ ເຮັດຄົວຫັ້ນເນາະ. ເຮັດຄົວຫັ້ນ. ດັງຄ່ອຍໆເດີ ຢ່າດັງແຮງເດີ. ຄ່ອຍຫັ້ນ. ນີ້ພີ່ນ້ອງ ດັງແຕ່ຫັ້ນກັບ ແທ້ຈິງແລ້ວ ໂອ້ ເນາະ ເຄຍເລື່ອງໄຟນີ້ແຫຼະ. ເບິ່ງດັງອັນນີ້ນະ ອາບນ້ຳຢູ່ນີ້ແຫຼະ. ອັນນີ້ອາບນ້ຳ ແລ້ວດັງໄຟເຮົາ ບ້າ ເບິ່ງເຮຍ ເຮົາມາດັງເຂດນີ້ເອົາບໍ? ນີ້ ດັງນີ້ກໍໄດ້ນະ. ດັງນີ້ເອົາ ທາງນັ້ນມັນກໍຕ່ຳໂພດ ພີ່ນ້ອງເອີຍເນາະ. ຢ້ານ ເບິ່ງຕົວຈິງ ເບິ່ງເທື່ອຈິງ ເຮົາເຮັດເປັນເຮືອນຄົວອ້າຍຄຳນ້ອຍເລີຍກໍໄດ້ເນາະ. ແມ່ນແຫຼະ. ລອງເບິ່ງ ລອງເບິ່ງວ່າຄວາມສູງຂອງມັນກ່ອນ. ພີ່ນ້ອງເອີຍ ເພາະຕ້ອງໄດ້ພັດທະນາເດ້. ນີ້ພໍ່ແມ່ເພິ່ນກໍຊ່ວຍສ່ຳນີ້ລະ. ຫຼັງຈາກທີ່ວ່າອັນອື່ນມັນໂຄະເນາະ ກໍເປັນຕາເອົາໄມ້ແປ້ນມາໃສ່ ກໍຈະເອົາໄມ້ແປ້ນມາໃສ່ ພີ່ນ້ອງເອີຍ. ທາງນີ້ແທ້ຍັງໂອເຄ ແຕ່ວ່າທາງນີ້ມັນຖືກອັນນັ້ນເນາະ. ເລື່ອງເສົາໄດ້ຮັບປະກັນບໍ່ເປັນຫຍັງ ພີ່ນ້ອງເອີຍ ແຕ່ວ່າເລື່ອງຟາກຫັ້ນນະເນາະ ມັນຄືວ່າມັນຖືກຝົນຖືກຫຍັງແຕ່ໄມ້ປ້ອງເນາະ. ມັນຄວາມທົນທານມັນກໍຈະບໍ່ມີພີ່ນ້ອງເອີຍ. ນີ້ແນວນັ້ນແຫຼະນີ້ ແຕ່ວ່າໄມ້ຄ້າງໄມ້ຫຍັງຕ່າງມັນໄມ້ດີໝົດລະພີ່ນ້ອງເອີຍ. ໄປ ລົງໄປກິນເຂົ້າອີ່ແມ່. ລົງນີ້ເນາະ. ລົງນີ້ເລີຍ. ແລ້ວກໍຊອກຜ້າມາຖາງເດີ. ຊອກຢືມຜ້າອີ່ແມ່ກໍມີ ຖາງນີ້ກ່ອນເດີ. ເອົາຈົກແດ່ເດີ. ຈົກມາສັບເດີເນາະ. ອັນນີ້ສັບອ້ອມໝົດເດີ ນີ້ເດີ ສັບອ້ອມໝົດເລີຍນີ້ນະ. ອີ່ພໍ່ຊິພາມາເຮັດເດີ. ເທົ່ານັ້ນພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສຳບາຍດີ.